ນີ້ຄືບັນຍາກາດແຮງງານລາວທີ່ມາທຳງານຢູ່ປະເທດໄທເນາະ. ເຮົາກໍຄົນໜຶ່ງແຫຼະ ຈາກບ້ານຈາກຄອບຄົວມາອາໄສປະເທດໄທ ເປັນບ່ອນທຳມາຫາກິນພີ່ນ້ອງ. ແລ້ວກໍຍັງມີຫຼາຍໆຄົນຫຼາຍໆຊີວິດເນາະ ທີ່ເຂົ້າມາອາໄສປະເທດໄທ ມາຫາເງິນ ມາສູ້ເພື່ອຄອບຄົວ ມາສູ້ເພື່ອອະນາຄົດຂອງຕົວເອງເນາະ. ເພາະວ່າທຸກຄົນນະພີ່ນ້ອງ ກໍມີຄວາມຝັນ ມີຄວາມຫວັງ ເພື່ອທີ່ຈະໃຫ້ຄອບຄົວມີຊີວິດທີ່ດີຂຶ້ນໃນຍຸກສະໄໝນີ້ເນາະ. ມື້ນີ້ກໍມາຖ່າຍບັນຍາກາດຊຸມເຮົາແບບວ່າເຮັດກັບເຂົ້າກິນ ໄດ້ເວລາຫາກິນເຂົ້າກິນນ້ຳ. ຢູ່ນຳກັນກໍມີແຕ່ລາວອ້ອຍຕ້ອຍ ມີແຕ່ລາວຕາຂາວ ຢູ່ໄທ. ເຮົາຊິຍຳໆມາ ມັນຊິແຊບເນາະ. ຕຳບັກຫຸ່ງອີກແລ້ວມື້ນີ້ ຂອງແຊບ. ແຕ່ຍ້າຍໄປເປີດຮ້ານຕຳບັກຫຸ່ງລະ. ຈຽວໄຂ່ກິນກັບສົ້ມຕຳກ່ອນ ບາດນີ້ຈຽວໄຂ່ຕີລັງກາກ່ອນ. ນີ້ ອໍ ນີ້ ໜ້າຕາກໍຊິປະມານນີ້. ວ້າວ ໄຂ່ຈຽວ ແຄບໝູ ສົ້ມຕຳ ແຄບໝູ ໃສ່ຢູ່ນະ ໄດ້ຄ່ະ ມີແຕ່ໃສ່ສົ້ມຕຳໄປເລີຍ ໄມ່ໄດ້ນະຄະ. ເອົາຍັງໄງ? ເອົາ ມັນມີແຄບໝູ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະຊິພາກັນມາຕຳສົ້ມຕຳພີ່ນ້ອງ. ອັນນີ້ສາວຄຳມ່ວນ ອັນນະ ອີຫຍັງເກາະ ສະຫວັນນະເຂດ. ເມືອງໃດເກາະເຈົ້າຢູ່? ອຸທຸມພອນ. ເຮົາສະຫວັນນະເຂດ. ມື້ນີ້ກະກິນສົ້ມຕຳຄືເກົ່າພີ່ນ້ອງ. ໂອ້ ຊີວິດໃນເມືອງໃຫຍ່ແບບຊີ້ແຫຼະ. ຢູ່ໃສກໍບໍ່ຄືບ້ານເຮົາ ກັບເຂົ້າບ້ານເຮົານີ້ແຊບ ແຊບຫຼາຍ ແຊບຫຼາຍ. ກຳລັງຊິພາກັນກິນສົ້ມຕຳ ມັນກໍໝາກດຽວກັນຄືມື້ວານນີ້ແຫຼະ. ໜາຢູ່ບໍ່ໝາກຫຸ່ງ? ໜາຢູ່. ໄດ້ຢູ່. ເຮົາຊິຍຳໆເອົາ ວ່າຊິມັນຈັ່ງຊິແຊບພີ່ນ້ອງ. ຕຳບັກຫຸ່ງອີກແລ້ວມື້ນີ້ ຂອງແຊບ. ແຕ່ຍ້າຍໄປເປີດຮ້ານຕຳບັກຫຸ່ງລະ. ກັບບ້ານໄປ ເມື່ອໃດມຶງເປີດຮ້ານຕຳບັກຫຸ່ງບໍ່? ນີ້ມິ້ນເດ້ ກໍມິ້ນຊິໄປເປີດຮ້ານຢູ່ບ້ານ ເພາະວ່າຢູ່ຄຳມ່ວນ ຢູ່ແຂວງຄຳມ່ວນມີບ່ອນທ່ອງທ່ຽວ. ຊິເຮັດອັນນັ້ນ ເຮັດກ໋ວຍຕຽວເດ້. ບາງມື້ຊິເຮັດກ໋ວຍຕຽວເຮືອ ບາງມື້ກໍເຮັດກ໋ວຍຕຽວ. ແມ່ນ. ຖ້າຊື້ໝໍ້ສັ່ງຊອມເນາະ ຈະເຮັດໄດ້ເນາະ. ບຸນຊວນຢູ່ບໍ່? ໄປ ໄປ ໄປ. ບຸນຊວນ ບຸນຊວນ. ກຳລັງຊິພາກັນກິນເຂົ້າ ບາດນີ້ພີ່ນ້ອງ ໄດ້ເວລາກິນເຂົ້າກິນນ້ຳ ຊ່ວງທ່ຽງ. ບາງບໍ່? ບາງກວ່າເມື່ອວານ ບາງກວ່າເມື່ອວານນີ້. ໄດ້ຢູ່ ກິນບໍ່ເບື່ອເດ້ ມາຕຳບັກຫຸ່ງ ແກງໜໍ່ໄມ້ ບໍ່ເບື່ອໄດ໋ເຮົາ. ບໍ່ຮູ້ຄົນອື່ນເບື່ອບໍ່ ແຕ່ວ່າຂອງເຮົາເອົາບໍ່ເບື່ອ. ຄືຢູ່ບ້ານເຮົາອະ ແກງໜໍ່ໄມ້ກິນເກືອບທຸກມື້ ບາງທີອະ ບາງມື້ກິນ ບາງທີແກງມື້ນີ້ ມື້ອື່ນມາກໍອຸ່ນກິນໃໝ່ອີກຊີ້ ໄປເອົາມາແບບເຮັດເກືອບທຸກມື້ ໄດ້ຕະຫຼອດ ກິນແບບບໍ່ເບື່ອ. ບ່ອນທຳງານພີ່ນ້ອງ ໄດ້ເວລາຫາກິນເຂົ້າກິນນ້ຳ. ຢູ່ນຳກັນກໍມີແຕ່ລາວອ້ອຍຕ້ອຍ ມີແຕ່ລາວຕາຂາວ ຢູ່ໄທ. ຄົນລາວນີ້ຢູ່ໄທ ຢູ່ໄທນີ້ສ່ວນຫຼາຍຢູ່ຮ້ານອາຫານເນາະ. ສ່ວນຫຼາຍຊິຢູ່ຮ້ານອາຫານ ເຮັດງານ. ພວກພະມ້ານີ້ສ່ວນມາກກໍ່ສ້າງ ພະມ້າກໍ່ສ້າງ ແມ່ນ. ຄົນລາວຊິມັກໄອ້ຢູ່ຮ້ານອາຫານ. ຄໍລາເຈນ ຄໍລາເຈນ ຄໍລາເຈນຕ້ອງໃສ່ຫຼາຍແຊບຫຼາຍ ໃສ່ຫຼາຍແຊບຫຼາຍ. ມັນຄືຄໍລາເຈນ. ໃສ່ກະທຽມ ກະທຽມນະເຮົາກໍແມ່ນ. ວ້າວ ວ້າວ ໄຂ່ຈຽວ ແຄບໝູ ສົ້ມຕຳ ແຄບໝູ ໃສ່ຢູ່ນະ ວ່າແຊບນຳກັນເນາະ. ເອົາ ມັນນີ້ແຄບໝູ. ວ້າວ ມາກິນເຂົ້າກັນ. ຫຼັງຈາກທີ່ເຮົາເຮັດກັບເຂົ້າກັບນ້ຳແລ້ວ ກໍຊິພາກັນມາຢືນກິນເຂົ້າໃນບາດນີ້ພີ່ນ້ອງ ເພາະວ່າສະຖານທີ່ເຮົາກໍອາດຈະແບບວ່າບໍ່ພໍນັ່ງພີ່ນ້ອງ ເພາະວ່າເຮົາບໍ່ໄດ້ກິນເຂົ້າພ້ອມກັນແບບນີ້ຕະຫຼອດເນາະ. ບາງທີແບບລູກຄ້າຫຼາຍ ເຮົາກໍແບ່ງກັນກິນເນາະ ແຕ່ວ່າມື້ນີ້ລູກຄ້າບໍ່ມີພີ່ນ້ອງ ກໍເລີຍແບບຊວນກັນແບບວ່າຕຳສົ້ມຕຳ. ນັ້ນແຫຼະພີ່ນ້ອງ ຊີວິດແຮງງານລາວຢູ່ໃນໄທກໍຊິປະມານນີ້ແຫຼະພີ່ນ້ອງເນາະ. ດີແດ່ແຕ່ມີແຕ່ຄົນລາວນຳກັນແບບຊີ້ນະ ກະຄຸຍກັນຮູ້ເລື່ອງພີ່ນ້ອງ ບໍ່ໄດ້ມີຊາດອື່ນແບບຊີ້ນະ. ກະພະຍາຍາມພີ່ນ້ອງ ພະຍາຍາມເຂົ້າໃຈກັນໃຫ້ໄດ້ຫຼາຍທີ່ສຸດເນາະ. ເຮົາເຂົ້າໃຈເຊິ່ງກັນແລະກັນພີ່ນ້ອງ ເພາະວ່າເຮົາເອງ ເຮົາກໍມີຄວາມຫວັງ ມີໄອ້ເປົ້າໝາຍດຽວກັນ ນັ້ນຄືເງິນພີ່ນ້ອງ. ຕ່າງຄົນກໍຕ່າງຢາກໄດ້ເງິນເນາະ ຈາກບ້ານຈາກຄອບຄົວມາ ເ ພື່ອທີ່ຈະໃຫ້ຊີວິດຄອບຄົວແບບມີຢູ່ມີກິນ ຫຼືວ່າຊີວິດຕົວເອງອະດີຂຶ້ນເນາະ. ຖ້າເກີດວ່າບ້ານເຮົາມັນມີຢູ່ມີກິນ ຫຼືວ່າຊີວິດມັນດີຢູ່ແລ້ວອະ ມັນກໍບໍ່ມີໃຜຢາກຈາກບ້ານມາດອກ ພີ່ນ້ອງເຊື່ອບໍ່ເນາະ. ເຮົາເອງເຮົາກໍບໍ່ຢາກຈາກບ້ານມາດອກ ຖ້າເກີດວ່າເຮົາມີບ່ອນຫາ ຖ້າເກີດວ່າເຮົາແບບວ່າມີຢູ່ມີກິນຢູ່ບ້ານເຮົາແບບຊີ້ນະ ມັນບໍ່ມີໃຜຢາກຈາກຄອບຄົວ ບໍ່ມີໃຜຢາກຈາກບ້ານເນາະ. ເຮົາເຊື່ອເລີຍພີ່ນ້ອງວ່າບໍ່ມີໃຜຢາກຈາກເນາະ ກໍຍ້ອນວ່າຄວາມລຳບາກ ຫຼືວ່າຄວາມຢາກໄດ້ ຄວາມຢາກມີ ບໍ່ວ່າເຈົ້າວ່າຂ້ອຍ ພີ່ນ້ອງ ໃນຍຸກສະໄໝນີ້ເນາະ. ເຮົາເອງຄືກັນພີ່ນ້ອງ ກໍຕ້ອງຈາກຄອບຄົວ ຈາກບ້ານ ຈາກໄອ້ຄົນທີ່ເຮົາຮັກ ມາຫາເງິນເພື່ອຄອບຄົວເນາະ ເພື່ອໄອ້ອະນາຄົດຂອງຕົວເອງແບບຊີ້ນະ. ກໍສູ້ກັນໄປພີ່ນ້ອງ ທຳງານກໍແບບຊີ້ແຫຼະເນາະ ກໍທຳງານຮ່ວມກັນກັບໝູ່ຫຼາຍຄົນ ກໍພະຍາຍາມແບບວ່າເຂົ້າໃຈກັນໃຫ້ຫຼາຍໆ ພີ່ນ້ອງ. ເພາະວ່າການທີ່ເຮົາທຳງານໃນຫຼາຍຄົນນະ ແນ່ນອນແຫຼະພີ່ນ້ອງເນາະ ຫຼາຍຄົນກໍຫຼາຍເປັນເນາະ ແຕ່ວ່າມັນດີແດ່ ແຕ່ວ່າເຮົານີ້ມາທຳງານດ້ວຍແບບວ່າຄົນລາວຄືກັນແບບຊີ້ນະ ການເວົ້າການຫຍັງ ຫຼືວ່າອາຫານການກິນ ມັນກໍຄ້າຍໆກັນ ກໍເລີຍເຮັດໃຫ້ເຮົາບໍ່ຄ່ອຍມີບັນຫາກັນພີ່ນ້ອງ ການທຳງານແບບຊີ້ນະ. ແລ້ວກໍເຮົາກໍເຊື່ອວ່າ ຖ້າເກີດເຮົາທຳງານແລ້ວ ເຮົາແບບວ່າພະຍາຍາມບໍ່ເອົາປຽບຄົນອື່ນ ພະຍາຍາມແບບຊ່ວຍເຫຼືອກັນນີ້ ເຮົາວ່າບັນຫາມັນກໍບໍ່ມີເດ້ພີ່ນ້ອງເນາະ. ເພາະສະນັ້ນແລ້ວກໍພະຍາຍາມແບບວ່າ ແບບຊ່ວຍເຫຼືອກັນ ເຮັດງານນຳກັນແບບຊີ້ນະ. ກໍຄືຢ່າງເຮົາເວົ້າວ່າ ທຸກຄົນກໍຢູ່ຕ່າງຖິ່ນຕ່າງແດນຄືກັນເນາະ ມາຫາເງິນຄືກັນແບບຊີ້ນະ ກໍພະຍາຍາມແບບວ່າເຂົ້າໃຈກັນໃຫ້ຫຼາຍໆທີ່ສຸດ. ເຮົາຄົນໜຶ່ງແຫຼະພີ່ນ້ອງ ແບບວ່າເຮົາບໍ່ເຄີຍອິດສາຜູ້ໃດເນາະ ວ່າການທີ່ມາເຮັດງານໂນ່ນນີ້ນັ້ນແບບຊີ້ ເຮົາຄົນໜຶ່ງເຮົາບໍ່ເຄີຍອິດສາຜູ້ໃດ ເຮົາຄິດແຄ່ວ່າເຮົາມາຫາເງິນນະເນາະ ຕ່າງຄົນກໍຕ່າງມາຫາເງິນ ຕ່າງຄົນກໍຕ່າງຢາກໄດ້ເງິນນະ ບໍ່ວ່າເຈົ້າວ່າຂ້ອຍແຫຼະ ເຈົ້າກໍຢາກໄດ້ເງິນ ຂ້ອຍກໍຢາກໄດ້ເງິນຫັ້ນນະ. ເຮົາຄິດແຄ່ນີ້ແຫຼະ ເຮົາບໍ່ໄດ້ຄິດຫຍັງມາກມາຍພີ່ນ້ອງ. ກະທຳງານມັນກະເຮັດໃຫ້ເຮົາແບບວ່າບໍ່ຄຽດ ແລ້ວກະຣີແລັກກັບງານແບບຊີ້ນະ. ການທີ່ເຮົາເຮັດງານແລ້ວເຮົາຄຽດເກີນໄປແບບຊີ້ ມັນກໍບໍ່ດີເດ້ພີ່ນ້ອງ ການເຮັດງານນະເນາະ. ເກີດວ່າເຮົາຄຽດເກີນໄປນີ້ ມື້ໜຶ່ງກວ່າມັນຊິຜ່ານນີ້ ມັນກໍບໍ່ງ່າຍເນາະ ຖ້າເກີດວ່າເຮົາຄຽດຫັ້ນນະ. ຖ້າເກີດວ່າເຮົາແບບລ່າເລີງ ຫຼືວ່າຣີແລັກອີ່ຫຍັງກັບງານແບບຊີ້ ມັນກະມື້ໜຶ່ງມັນກະຜ່ານໄປແປັບດຽວພີ່ນ້ອງ ແລ້ວກະເດືອນໜຶ່ງມັນກະແປັບດຽວ ມັນກະສິ້ນເດືອນແລ້ວແບບຊີ້ນະ. ສິ້ນເດືອນມາກະໄດ້ເງິນແລ້ວພີ່ນ້ອງ ການທີ່ເຮົາທຳງານຢູ່ທີ່ປະເທດໄທແບບຊີ້ນະ. ກະນີ້ແຫຼະພີ່ນ້ອງ ກະປະມານນີ້ເນາະ ຊີວິດໃນເມືອງໃຫຍ່ປະເທດໄທແບບຊີ້ນະ. ກະບັນຍາກາດກະພາກັນຢືນກິນເຂົ້າພີ່ນ້ອງ ກະຖືວ່າເປັນແບບວ່າບັນຍາກາດທີ່ແບບວ່າແຊບຫຼາຍພີ່ນ້ອງ ເພາະວ່າການທີ່ເຮົາໄດ້ກິນເຂົ້າຫຼາຍໆຄົນແບບຊີ້ເນາະ ໂດຍສະເພາະອາຫານບ້ານເຮົາເນາະ ອາຫານແບບວ່າສົ້ມຕຳ ຫຼືວ່າໄກ່ທອດ ຫຼືວ່າໄຂ່ຈຽວແບບຊີ້ ມັນຊິແບບວ່າແຊບ ເພາະວ່າກິນອາຫານພື້ນບ້ານບ້ານເຮົາແບບຊີ້ນະ. ຢູ່ໃສກໍແລ້ວແຕ່ເນາະພີ່ນ້ອງ ເຖິງເຮົາຊິຢູ່ແບບໃນເມືອງໃຫຍ່ແບບຊີ້ ມັນກໍຍັງຄິດຮອດແບບວ່າອາຫານບ້ານເຮົາ ຢ່າງເຊັ່ນແບບແກງໜໍ່ໄມ້ ສົ້ມຕຳ ຕຳບັກຫຸ່ງ ອີ່ຫຍັງແບບຊີ້ນະພີ່ນ້ອງ. ມັນກໍຍັງມີຄວາມຄິດຮອດອາຫານແບບບ້ານໆເນາະ ເພາະວ່າເຮົາກໍເຕີບໃຫຍ່ຂຶ້ນມາແບບດ້ວຍແບບອາຫານພວກນີ້ແບບຊີ້ນະ. ເຮົາກໍແບບຮູ້ລົດຊາດແບບເປັນຈັ່ງໃດແບບຊີ້ນະ. ເຮົາຄົນໜຶ່ງແຫຼະເນາະ ສ່ວນຫຼາຍເຮົາມາຢູ່ໄທນີ້ ສ່ວນຫຼາຍກໍຢາກກິນອາຫານແບບບ້ານໆ. ສົມມຸດວ່າວັນຢຸດເຮົານີ້ ເຮົາໄປຕະຫຼາດ ເຮົາກໍຊິຫາຊື້ອາຫານແບບວ່າບ້ານໆ ແບບອາຫານອີສານ ອາຫານລາວແບບຊີ້ມາກິນພີ່ນ້ອງ ເພາະວ່າເຮົາກໍຄືຢ່າງເຮົາເວົ້າເນາະ ເຮົາກໍເຕີບໂຕມາແບບອາຫານແບບນີ້ຫັ້ນນະ ແບບເຮົາເຄີຍກິນຫັ້ນນະພີ່ນ້ອງ. ຖາມວ່າອາຫານໃນເມືອງແຊບບໍ່? ມັນກໍແຊບຫັ້ນແຫຼະ ແຕ່ວ່າມັນກໍບໍ່ຄືບ້ານເຮົາ ອາຫານບ້ານເຮົາແບບຊີ້ນະ. ກໍເລີຍພາກັນແບບວ່າຫາກິນແຕ່ອາຫານບ້ານເຈົ້າຂອງຊີ້ ບາງທີກໍແກງໜໍ່ໄມ້ບໍ ແກງເຫັດບໍ ແບບຊີ້ນະພີ່ນ້ອງ. ກໍປະມານນີ້ແຫຼະພີ່ນ້ອງ ຊີວິດໃນເມືອງໃຫຍ່ປະເທດໄທເນາະ. ເປັນກຳລັງໃຈໃຫ້ສຳລັບຄົນທີ່ມາທຳງານຢູ່ປະເທດໄທ ມາຂາຍແລງຢູ່ທີ່ປະເທດໄທພີ່ນ້ອງ ກໍສູ້ໆເນາະ. ຄລິບນີ້ກໍຊິໄດ້ປິດຄລິບແລ້ວ ກໍຊິຂໍແບບວ່າໂຕໄປທຳງານກ່ອນພີ່ນ້ອງ ລ້າງຖ້ວຍລ້າງຈານ ແລ້ວກະທຳງານຕໍ່ພີ່ນ້ອງ ສູ້ໆເນາະ. ເປັນກຳລັງໃຈໃຫ້ສຳລັບຄົນທີ່ມາສູ້ງານ ມາຫາເງິນເພື່ອຄອບຄົວ. ໄວ້ພົບກັນຄລິບໜ້າເດີ ສະບາຍດີ ສະຫວັດດີຄັບຜົມ.